ຍິງກະຮອກແລ້ວເນາະທຸກຄົນເນາະ ຍິງກະຮອກແລ້ວຕົກແລ້ວຢູ່ພຸ້ນ. ໂອ້ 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 ຍັງບໍ່ຕາຍເດ້ນີ້ ຍັງບໍ່ຕາຍ ຍັງບໍ່ຕາຍ. ໂອ້ ໂອ້ ດຽວ ດຽວ ໂອ້ ຍັງບໍ່ຕາຍເດ້ນີ້ ຍັງບໍ່ຕາຍ ຍັງບໍ່ຕາຍ. ໂອ້ ໂອ້ ໂຕໃຫຍ່ຂະໜາດ ຍັງບໍ່ຕາຍ ຕົກລົງມາ. ໂອ້ ໂອ້ ນະ ໂຕບັກໃຫຍ່. ໂອ້ ຕົກລົງມາບໍ່ຕາຍ ຄິດວ່າຊິບໍ່ໄດ້ແລ້ວນີ້ ແລ່ນ. ກະສະບາຍດີເດີເບິດທຸກຜູ້ທຸກຄົນເນາະ. ມື້ນີ້ກະຊິພາມາລັດກະຮອກຍາມແລງເນາະ. ຕິດຕາມນຳກັນເດີທຸກຄົນເດີ ວ່າຊິໝານຫຼືບໍ່ເນາະ. ສຳລັບແຕ່ລະມື້ນະທີ່ຂຶ້ນມານີ້ ກະຮອກຮ້ອງຫຼາຍໆ ແຕ່ວ່າມື້ນີ້ຝົນຕົກເນາະ ຝົນຕົກແລ້ວຕິດຕາມເບິ່ງວ່າຊິໄດ້ຫຼືບໍ່ເນາະ. ມີຮອຍແນວມາຂວັດກິນເດ້ ບໍ່ຮູ້ວ່າເປັນຫຍັງ ເປັນ ເບິ່ງຮອຍດຸດ ຄ້າຍໆຮອຍໝູປ່າ ນີ້ເຕັມຢູ່ ໜ້າຊິຫຼາຍໂຕໃນເບິ່ງນີ້ ແຕ່ບໍ່ຮູ້ວ່າຊິເຫັນຫຼືບໍ່ ກ້ອງໂຟກັສຫຼືບໍ່ເນາະ. ນີ້ເປັນຮອຍຂວັດກິນ ໂອ້ ເຕັມຢູ່ທາງນັ້ນກະ. ໂອ້ຍ ເສຍດາຍທຸກຄົນ ເກືອບໄດ້ຍິງກະຮອກແລ້ວ ຢູ່ໃກ້ໆໜຶ່ງ ກິນໝາກ ມັນມາກິນໝາກອັນນີ້ ບໍ່ຮູ້ວ່າໝາກຫຍັງ ນີ້ທຸກຄົນເຫັນ ຈັກຊິເຫັນຫຼືບໍ່ເນາະ ກ້ອງກະ ກ້ອງມັນບໍ່ໂຟກັສໃຫ້ນະ. ໂອ້ ຢູ່ໃກ້ໆນັ້ນ ມັນຕື່ນໝາເດ້ບັດນີ້ ມັນເປັນໝາກ ມັນເປັນເຄືອນະ ເປັນເຄືອເປັນຈຸກເປັນຈຸກຢູ່. ໂອ້ຍ ຮ້າຍຂະໜາດເລີຍ ໂຕບັກໃຫຍ່ໜຶ່ງ ມັນຕື່ນໝາແລ້ວ ມັນບໍ່ຢຸດໃຫ້ຍິງເລີຍບັດນີ້. ກໍນັ່ງເຝົ້າຢູ່ນີ້ເກືອບ 10 ນາທີແລ້ວ ມັນບໍ່ມາເນາະ. ກໍຕິດຕາມເບິ່ງອີກຈັກໜ້ອຍເນາະ ໃກ້ຊິລົງແລ້ວເດ້ບັດນີ້. ຍິງກະຮອກແລ້ວເນາະທຸກຄົນເນາະ ຍິງກະຮອກແລ້ວຕົກແລ້ວຢູ່ພຸ້ນ. ແມ່ນຢູ່ເດ້ ຍິງບາດດຽວຖືກເລີຍ. ຝົນກໍຕົກໄປປອຍຢູ່ເດີ້ນີ້ ດຽວໄປເກັບກ່ອນເດີ້. ກະຮອກແດງເນາະ ກະຮອກແດງ. ພຸ້ນເດ້ ຍິງ ພຸ້ນ ຍິງຢູ່ເທິງພຸ້ນເດ້ ສູງເຕີບເດ້ ປະມານ 20 ເກືອບ 30 ແມັດພຸ້ນແຫຼະ. ນີ້ຕົກລົງມາ. ໂອ້ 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 ຍັງບໍ່ຕາຍເດ້ນີ້ ຍັງບໍ່ຕາຍ ຍັງບໍ່ຕາຍ. ໂອ້ ໂອ້ ດຽວ ດຽວ ດຽວ. ໂອ້ ຍັງບໍ່ຕາຍເດ້ນີ້ ຍັງບໍ່ຕາຍ ຍັງບໍ່ຕາຍ. ໂອ້ ໂອ້ ໂຕໃຫຍ່ຂະໜາດ ຍັງບໍ່ຕາຍ ຕົກລົງມາ. ໂອ້ ໂອ້ ນະ ໂຕບັກໃຫຍ່. ໂອ້ ຕົກລົງມາບໍ່ຕາຍ ຄິດວ່າຊິບໍ່ໄດ້ເດ້ນີ້ ແລ່ນ. ໂອ້ ໂຕໃຫຍ່ ໂຕໃຫຍ່. ນະ ໄດ້ໜຶ່ງໂຕແລ້ວທຸກຄົນ. ນະ ຕິດຕາມນຳກັນເດີ້ທຸກຄົນເດີ້ ວ່າຊິໄດ້ເພີ່ມຫຼືບໍ່. ຕິດຕາມເບິ່ງນຳກັນ. ມັນມາກິນໝາກເດືອປ່ອງເດ້ທຸກຄົນ ແຕ່ວ່າກ້ອງມັນຊິບໍ່ເຫັນຄັກປານໃດ. ມາກິນໝາກເດືອປ່ອງ. ກະຮອກຫຼາຍຢູ່ເທິງພູນີ້ນະ. ຈັ່ງໃດກໍຝາກທຸກຄົນຕິດຕາມມານຳກັນອີກເດີ້. ຍັງບໍ່ທັນໄດ້ລົງເດີ້. ຈັກເຫັດອີ່ຫຍັງເນາະທຸກຄົນເນາະ. ຍ່າງຂຶ້ນມາພູແລ້ວມາພໍ້ ຄ້າຍໆເຫັດເຜາະບ້ານເຮົາເລີຍເດ້. ຄືເຫັດເຜາະບ້ານເຮົາຂະໜາດ ແຕ່ວ່າມັນຕ່າງ ແຕ່ມັນມີເປັນແບບຂົນໆ. ຜູ້ໃດຮູ້ກໍຄອມເມັນມາບອກກັນເດີ້ທຸກຄົນເດີ້. ນະ ຄືເຫັດເຜາະອີ່ຫຼີ ແຕ່ວ່າຢູ່ໃນພູເດ້ລະນະ. ພໍລອກອອກມາແລ້ວກໍເປັນໄປຊີ້ ເປັນແບບເຫັດເຜາະ ເຫັດເຜາະໜັງຫັ້ນນະ. ແຕ່ອັນນີ້ມັນແກ່ແລ້ວນະ ບານເຕັມ ຫຼາຍແຮງຂະໜາດ. ຫຼັງຈາກທີ່ເຮົາໄດ້ກະຮອກແລ້ວກະເລາະມາກະດົນແລ້ວເນາະ ຈົນຊິສຸດພູເລີຍ. ແຕ່ໝາຂຶ້ນມານຳ ບາດນີ້ມັນສຽງດັງ ໝາຂຶ້ນມານຳເລີຍ ໂອ້ ບໍ່ໄດ້ຍິງສັດເລີຍບາດນີ້. ກະຮອກມັນກໍຢ້ານໝາ ມັນກໍໜີເບິດ. ນີ້ໝາຂຶ້ນມານຳໂລດ ໝາກວນບາດນີ້ ບໍ່ໄດ້ຍິງເລີຍທຸກຄົນ. ກະຮອກກໍພໍ້ສອງໂຕເນາະ ມາກິນໝາກເດືອປ່ອງ ແຕ່ວ່າມັນຢ້ານໝາບາດນີ້ ມັນລັກບາດນີ້ ບໍ່ໄດ້ຍິງເລີຍ. ນີ້ມາເຝົ້ານົກກິນໝາກຄອມ ນົກກິນໝາກຄອມຢູ່ທາງລຸ່ມພຸ້ນລະ ແຕ່ມັນຮົກແຮງເຂົ້າບໍ່ໄດ້ບາດນີ້. ກໍຖືວ່າການເລາະພູເຮົາກໍມາຈົນສຸດທາງນີ້ແລ້ວເນາະ ຈົນໄດ້ລົງແລ້ວບາດນີ້. ກະໄດ້ແຕ່ກະຮອກໂຕດຽວເນາະ ມັນໝາກວນເນາະທຸກຄົນເນາະ. ດຽວຄລິບໜ້າຈັ່ງຊິຖ່າຍໃຫ້ທຸກຄົນເບິ່ງອີກ ກັບພຸ້ນແຫຼະ ພູບ່ອນເຮົາທ່ຽວ ຍ່າງທ່ຽວກະພຸ້ນແຫຼະ ເທິງພຸ້ນແຫຼະ ສູງພຸ້ນນີ້. ກະຮອກຖືວ່າ ກະຮອກນີ້ຖືວ່າຍັງຫຼາຍທຸກຄົນເອີຍ ແຕ່ວ່າໝາມາກວນເນາະ ໝາມາກວນເລີຍບໍ່ໄດ້ຍິງ. ກະຖືວ່າຂອບໃຈທຸກຄົນເດີທີ່ຢູ່ເບິ່ງນຳກັນຈົນມາຮອດນີ້ເນາະ. ກະຄລິບນີ້ກະຄືຊິຈົບສ່ຳນີ້ເນາະ. ຝາກທຸກຄົນແດ່ເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ດຽວໄດ້ຂຶ້ນມາອີກ ຊິຖ່າຍໃຫ້ທຸກຄົນເບິ່ງອີກເນາະ. ອັນນີ້ກໍຖືວ່າພໍສ່ຳນີ້ເນາະ ສຳລັບຄລິບນີ້ເນາະ. ພຸ້ນລະ ທາງຂຶ້ນກໍຖືວ່າຊັນເອົາເລື່ອງຢູ່ເນາະ. ກໍຂອບໃຈທຸກຄົນເດີທີ່ຕິດຕາມນຳກັນເນາະ. ດຽວຄລິບໜ້າພຸ້ນລະຈັ່ງຊິພໍ້ກັນໃໝ່. ສຳລັບຄລິບນີ້ກໍສະບາຍດີ.